ພື່ອເປັນການເສີມຂະຫຍາຍ ແລະ ສົ່ງເສີມວຽກງານວັດທະນະທຳລາວ, ອີກທັງຍັງເປັນການສົ່ງເສີມປີທ່ອງທ່ຽວລາວປີ 2024. ໃນວັນທີ 22 ພຶດສະພາທີ່ຜ່ານມານີ້, ຢູ່ທີ່ວັດພະບາດໂພນຊັນ ເມືອງທ່າພະບາດ ແຂວງບໍລິຄຳໄຊ ໄດ້ມີພິທີແຫ່ ແລະ ວຽນທຽນ ເພື່ອສະເຫຼີມສະຫຼອງວັນວິສາຂາບູຊາປະຈຳປີ ພ.ສ. 2567 ໂດຍການນຳພາຂອງພະຄູບຸນອຸ້ມ ອິນທິລາດ ວົງສີ ປະທານອົງການພຸດທະສາສະໜາສຳພັນລາວເມືອງ ພ້ອມຄະນະ ແລະ ພະສົງສາມະເນນທົ່ວເມືອງທ່າພະບາດ. ຝ່າຍຄາລະວາດ ມີການນຳພາກລັດ, ໂດຍການເຂົ້າຮ່ວມພິທີຂອງທ່ານ ວົງດອນ ປັນຍານຸວົງ ຄະນະປະຈຳພັກເມືອງ, ປະທານແນວລາວສ້າງຊາດເມືອງ, ມີບັນດາຫົວໜ້າຫ້ອງການ, ຮອງຫ້ອງການ, ພ້ອມດ້ວຍພໍ່ແມ່ປະຊາຊົນ ແລະ ສາສະນິກະຊົນບັນດາເຜົ່າເຂົ້າຮ່ວມ. ເພື່ອເປັນການສະເຫຼີມສະຫຼອງວັນວິສາຂາບູຊານັ້ນ, ຈຶ່ງໄດ້ມີການສົມທົບກັນລະຫວ່າງເຈົ້າອະທິການວັດ ແລະ ອຳນາດການປົກຄອງບ້ານ, ເຖົ້າແກ່ແນວໂຮມ, ອອກຕົນຍາດໂຍມ, ພ້ອມກັນອອກແຮງງານປະດັບປະດາທຸງສາສະໜາ, ທຸງສະຫະພັນນະລັງສີ, ອະນາໄມຕົບແຕ່ງພາຍໃນວັດໃຫ້ສວຍສົດງົດງາມ. ໃນຕອນເຊົ້າໄດ້ມີພິທີຕັກບາດຖ້ວຍເຄື່ອງກິນຂອງທານແກ່ພະສົງສາມະເນນຢູ່ແຕ່ລະວັດພາຍໃນເມືອງ ແລະ ໃນຕອນຄ່ຳໄດ້ມາເຕົ້າຮວມກັນຢູ່ທີ່ວັດພະບາດໂພນຊັນ ເພື່ອເຂົ້າສູ່ພິທີແຫ່ວຽນທຽນ, ໄຫວ້ພະ ແລະ ຟັງທຳມະເທດສະໜາ. ວັນວິສາຂາບູຊານີ້ແມ່ນເພິ່ນໄດ້ກຳນົດເອົາມື້ຂຶ້ນ 15 ຄ່ຳຂອງເດືອນ 6 ລາວໃນທຸກໆປີ, ເຊິ່ງປີນີ້ກົງກັບວັນພຸດທີ 22 ພຶດສະພາ ປີ 2024. ວັນວິສາຂາບູຊາແມ່ນວັນໜຶ່ງທີ່ມີຄວາມໝາຍຄວາມສຳຄັນທາງດ້ານພຸດທະສາສະໜາ, ເພາະວັນດັ່ງກ່າວເປັນວັນປະສູດ, ເປັນວັນຕັດສະຮູ້ ແລະ ເປັນວັນປະລິນິບພານຂອງອົງສົມເດັດສຳມາສຳພຸດທະເຈົ້າ ແລະ ວັນດັ່ງກ່າວຍັງໄດ້ກາຍເປັນວັນໜຶ່ງທີ່ຖືກຮັບຮອງໃຫ້ເປັນວັນສຳຄັນແຫ່ງອົງການສະຫະປະຊາຊາດອີກດ້ວຍ.